ອັນຍອງຮາເຊໂຍ ກ່າວທັກທາຍສະບາຍດີ FC ເໝິດທຸກຜູ້ທຸກຄົນເນາະ. ມື້ນີ້ມາອັດຄລິບໃຫ້ຄຳຕອບສຳລັບ FC ທີ່ຄອມເມັນມາວ່າ ເຮັດແນວໃດຈະໄດ້ມາເຮັດວຽກຢູ່ເກົາຫຼີ ຫຼື ໄປສະໝັກຢູ່ໃສເນາະ. ມື້ນີ້ຈະມາໃຫ້ຄຳຕອບຈະແຈ້ງນຳກັນເດີ. ການໄດ້ມາເຮັດວຽກຢູ່ເກົາຫຼີນີ້ມີຢູ່ສອງແບບເດີ. ແບບທີໜຶ່ງລະແມ່ນແບບໄລຍະສັ້ນເນາະ, ແບບທີສອງລະແມ່ນແບບໄລຍະຍາວ. ໄລຍະສັ້ນແມ່ນບໍ່ຮູ້ພາສາໄປກໍໄດ້, ໄລຍະທີສອງ ໄລຍະຍາວແມ່ນເຮົາຕ້ອງຮຽນພາສາກ່ອນ, ເສັງຜ່ານພາສາແລ້ວຈຶ່ງໄດ້ໄປເນາະ. ມື້ນີ້ຂ້ອຍຊິມາເລົ່າກ່ຽວກັບຮູບແບບທີ່ຂ້ອຍໄດ້ມາເນາະ, ກໍຄືຮູບແບບໄລຍະສັ້ນທີ່ບໍ່ຕ້ອງກຽມພາສາ, ບໍ່ຮູ້ພາສາກໍມາໄດ້ຊັ້ນເນາະ. ຮູບແບບແບບນີ້ ຖ້າໃຜສົນໃຈຮູບແບບແບບນີ້ລະ ຟັງຕໍ່ໄປເດີ. ຮູບແບບແບບນີ້ລະແມ່ນ ຂັ້ນຕອນທີໜຶ່ງແມ່ນເຮົາຕິດຕາມຂ່າວສານຢູ່ໂຮງງານເມືອງທີ່ຕົນເອງຢູ່ເນາະ. ໃຜຢູ່ເມືອງໃດກໍໃຫ້ໄປຖາມຢູ່ຫ້ອງການສະຫວັດດີການ ແລະ ແຮງງານເມືອງຂອງຕົນຢູ່ຫັ້ນ, ໄປຖາມເຂົາເຈົ້າເບິ່ງວ່າ ໄລຍະນີ້ເນາະ, ໄລຍະນີ້ມີໂກຕາທາງເກົາຫຼີມາເອົາແຮງງານຢູ່ເມືອງເຮົາໄປເຮັດວຽກບໍ່ເນາະ, ຫຼືວ່າມີບໍລິສັດທີ່ຢູ່ປະເທດລາວເນາະ, ມີຫຼາຍໆບໍລິສັດຈະມາເນາະ. ບາງເທື່ອງວດນີ້ກໍແມ່ນບໍລິສັດອັນນີ້ເຂົ້າມາເນາະ, ມີຫຼາຍບໍລິສັດ ແຕ່ຈະຂໍອະນຸຍາດບໍ່ເວົ້າລາຍຊື່ບໍລິສັດເນາະ, ອັນນີ້ເປັນຄວາມລັບບໍລິສັດເນາະ. ມີຫຼາຍບໍລິສັດຢູ່ໃນປະເທດລາວເຮົາເນາະ. ເຮົາບາງເທື່ອບໍລິສັດນີ້ມາ, ບາງຄົນອາດຈະມາບໍລິສັດອັນນີ້, ບາງຄົນອາດຈະມາບໍລິສັດທີສອງນີ້ເນາະ, ອາດຈະມາໃນບໍລິສັດທີ່ຕ່າງກັນເດີ. ແລ້ວແຕ່ລະບໍລິສັດກໍສົ່ງຄົນລາວ, ແຮງງານລາວມາຢູ່ເກົາຫຼີຄືກັນເດີພີ່ນ້ອງເດີ. ແລ້ວບໍລິສັດໃດກໍຢ່າ, ເຮົາແລ່ນຖືກບໍລິສັດນັ້ນ ເຮົາກໍຕ້ອງໄດ້ມາເນາະ. ມາແລ້ວກໍມີແຕ່ຕ້ອງກະກຽມຈິດກຽມໃຈ, ກຽມສຸຂະພາບເນາະ, ທີ່ຕົ້ນໆ ຫຼັກໆ ທີ່ເຮົາຕ້ອງກຽມຫັ້ນ ກໍແມ່ນສອງຢ່າງນີ້. ແລ້ວເຮົາໄປຮອດຫ້ອງການ ແລ້ວເຮົາຖາມພະນັກງານຢູ່ຫ້ອງການວ່າ ມີໂກຕາບໍ່ນະ, ເຂົາເຈົ້າຕອບວ່າມີ, ແລ້ວເຮົາກໍຈຶ່ງຖາມຕໍ່ໄປວ່າ ເຮັດແນວໃດ ຫຼື ລົງທະບຽນນຳເຂົາເຈົ້າເລີຍເນາະ. ລົງທະບຽນແລ້ວເຂົາເຈົ້າຈະແນະນຳວິທີປະກອບເອກະສານ, ວິທີແບບແລ່ນເອກະສານຕ້ອງປະກອບຫຍັງແດ່ແດ່ເນາະ. ເຮົາຕ້ອງປະກອບຕາມທີ່ເຂົາເຈົ້າບອກມາ, ແລ້ວເຂົາເຈົ້າຈະເອົາລາຍຊື່ເຮົາໄປສົ່ງໃຫ້ບໍລິສັດ, ແລ້ວບໍລິສັດຈະນັດມື້ສຳພາດເນາະ. ແລ້ວມື້ສຳພາດຫັ້ນ ເຮົາກໍຕ້ອງມີເອກະສານທີ່ບໍລິສັດຕ້ອງການຫັ້ນຄົບຖ້ວນແລ້ວເນາະ, ຈະໄປຢັ້ງຢືນໃຫ້ບໍລິສັດ ກໍຄືວ່າບັດປະຈຳຕົວກັບພາສປອດເນາະ. ຖ້າໃຜຍັງບໍ່ມີກໍໄປແລ່ນແຕ່ພາສປອດຫັ້ນເນາະ. ແບບນີ້ແມ່ນເຮົາສາມາດທີ່ຈະຢືມຄ່າໃຊ້ຈ່າຍນຳບໍລິສັດນີ້ໄດ້ເນາະ. ເຮົາບໍ່ຕ້ອງມີຄ່າໃຊ້ຈ່າຍຫຍັງທັງນັ້ນເນາະ, ເຮົາໄດ້ມາລ້າໆຊັ້ນນະເນາະ, ຢືມເຂົາເຈົ້າໝົດ. ຫຼັງຈາກເຮົາເຮັດວຽກຄົບກຳນົດແລ້ວ ເຮົາກັບໄປ ເຂົາເຈົ້າຈະຕັດເອົາຕອນນັ້ນເນາະ. ເຂົາເຈົ້າຈະຕັດເອົາປະມານຢູ່ 2,200 ໂດລາເນາະ, ແລ້ວສ່ວນທີ່ເຫຼືອລະແມ່ນຂອງເຮົາເນາະ. ອັນນີ້ໃນຮູບແບບໄລຍະສັ້ນທີ່ຂ້ອຍມາເນາະ. ສຳລັບຄລິບນີ້ກໍມີເທົ່ານີ້ເນາະ. ຖ້າໃຜຢາກຖາມໃນຮູບແບບທີສອງ ແມ່ນຄອມເມັນມາ. ສຳລັບຄລິບໜ້າຈະມາໃຫ້ຄຳຕອບເດີ.